ແມ່ນຫຍັງໄດ້ຕະຄົງຕະຂ່າຍ ຊິເຮັດຫຍັງອັນນີ້ນະ? ລ້ຽງເປັດ. ລ້ຽງເປັດ? ໂດຍ. ໂອ້ ອັນນີ້ໄດ້ແຖວນີ້ໄດ້. ໂດຍ. ຝາກຄວາມຄິດຮອດຄິດເຖິງຫາລາວແດ່ເນາະ. ໂດຍ. ຝາກຄວາມຍິນດີໃຫ້ກັບບ່າວຈັນແດ່ເດີ ໃຫ້ບ່າວຈັນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ ແລ້ວນີ້ກະ ໄປຂາຍມື້ນັ້ນ ບ່າວຈັນກໍເຫັນ 12 ເຄືອໄດ້ແຕ່ 20 ພັນ. 12 ເຄືອ ໂດຍ ໄດ້ 20 ພັນກີບ. ໂດຍ. ໂອ້. ອ້າວ ເປີດພາບມາກະຍິນສຽງກົບໄມ້ກົບຕອກດັງສະໜັ່ນຫວັ່ນໄຫວຢູ່ພີ່ນ້ອງເນາະ. ເອົາ ມື້ນີ້ກະມາຢ້ຽມມາຢາມເນາະ ເຮືອນຊານຫຼັງໃໝ່ຫຼັງງາມໆຂອງທາງບ່າວຕະໂລກັບທາງນ້ອງກະບານກ່ອນ ມື້ນີ້ກະພີ່ນ້ອງເນາະ. ທາງເຈົ້າພາບເພິ່ນນີ້ບໍ່ໄດ້ເດີນທາງມາມື້ນີ້ພີ່ນ້ອງເນາະ. ທາງບ່າວຈັນເນາະ ຫຼືວ່າໃນນາມຕາງໜ້າ ໃນນາມສະພານບຸນພີ່ນ້ອງເນາະ ຖືວ່າ ໂອ້ຍເນາະ ເຮືອນຊານຫຼັງນີ້ກໍງາມໄດ໋ພີ່ນ້ອງເນາະ ຕັ້ງແຕ່ເລີ່ມເຮືອນ ແລ້ວກໍຕໍ່ຫ້ອງຄົວຫ້ອງນ້ຳ ມັນບັນຈົງພໍດີເລີຍລະພີ່ນ້ອງເນາະ ຄັນຊິເວົ້າກະ ກໍເລີຍກັບເຂົ້າມາອີກຮອບໜຶ່ງມື້ນີ້ກະພີ່ນ້ອງເນາະ. ມື້ເຊົ້ານີ້ກະຢ້ຽມຢາມຖາມຂ່າວເຂດຂອງທາງພໍ່ຊ່າງລາວ ທີ່ລາວໂຍກຍ້າຍມາແຕ່ຈຳປາສັກເນາະ ເມືອງຈຳປາສັກ ຕິດກັບເຂດວັດພູພຸ້ນແຫຼະພີ່ນ້ອງເນາະ ໂຍກຍ້າຍຖິ່ນຖານມາອາໄສຢູ່ສວນເຂົາເຈົ້າ ແລ້ວກະທີ່ພັກພິງນີ້ກະຍ້າຍສາມສີ່ເທື່ອຫ້າເທື່ອແລ້ວລາວກະພີ່ນ້ອງເນາະ. ເຮົາໄປຢ້ຽມຢາມກະ ເຂົາເຈົ້າກະໃຫ້ໂຍກຍ້າຍມາໝ່ອງໃໝ່ ມື້ວານນີ້ກະເນາະ. ບວກກັບທາງລູກກະບໍ່ຄ່ອຍເຕັມແນ່ປານໃດ ລູກລາວກະພີ່ນ້ອງເນາະ ຍັງນ້ອຍ ກະລະມັດລະວັງ ເວລາໄປຫັ້ນໄປນີ້ກະແລ່ນພຸ້ນແລ່ນພີ້ເນາະພີ່ນ້ອງເນາະ. ເອົາກະຫັ້ນແຫຼະພີ່ນ້ອງເນາະ ຖ້າມີວັນເວລາແລ້ວຈັ່ງໄປຢ້ຽມຢາມຖາມຂ່າວນຳກັນອີກເນາະ ສຳລັບທາງເຂດພໍ່ຊ່າງເນາະ ທີ່ລາວມາສ້າງບ້ານໃຫ້ທາງບ່າວຕະໂລນີ້ແຫຼະພີ່ນ້ອງເນາະ. ຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ມື້ນີ້ກະມາເປີດພາບມາຢູ່ເຂດຂອງທາງບ່າວຕະໂລ ຜູ້ຢູ່ມຸມແຈພຸ້ນພີ່ນ້ອງ ຈັກແມ່ນເຮັດບໍ່ສັງອັນນັ້ນເນາະ. ຂະມຸກຂະມົມຢູ່ ເປັນແຮ່ເປັນຊາຍເນາະ ອັນນີ້ກໍຍັງເຫຼືອ. ເອົາ ງາມໆ ພີ່ນ້ອງເນາະ. ຈັ່ງໃດຊະພີ່ນ້ອງເນາະ ມັນງາມ ຄັນຊິເວົ້າວ່າຂີ້ຮ້າຍມັນກໍບໍ່ແມ່ນແຫຼະພີ່ນ້ອງເນາະ. ມັນເບິ່ງໄປມັນກໍງາມ ກໍວ່າງາມພີ່ນ້ອງເນາະ ເພາະວ່າມັນຂີ້ຮ້າຍ ມັນກໍຂີ້ຮ້າຍ ເຮົາກໍຕິເນາະ ວ່າເຮົາເປັນຄົນ ເຮົາສາມາດຕິຊົມໄດ້ເນາະ. ເອົາ ກະກ່ອນຈະເຂົ້າໄປຮັບໄປຊົມເນາະພີ່ນ້ອງເນາະ ຂໍອະນຸຍາດທັກທາຍເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະເປັນມື້ວັນທີ 10 ເລີຍມື້ນີ້ພີ່ນ້ອງເນາະ ວັນທີ 10 ເດືອນ 6 ເນາະ. ມື້ນີ້ເປັນວັນເກີດຂອງທາງບ່າວຈັນເດ້ພີ່ນ້ອງເນາະ ທາງບ່າວຈັນທີ່ສ້າງບ້ານເຮືອນຊານ ຫຼືວ່າເປັນສະພານບຸນໃຫ້ທາງຜູ້ໃຫຍ່ຫຼັງນີ້ແຫຼະພີ່ນ້ອງເນາະ. ຢູ່ບ້ານພຸ້ນພີ່ນ້ອງເນາະ ເພິ່ນແຈ້ງມາໃນກຸ່ມກີ້ນີ້ວ່າ ມື້ນີ້ກະເປັນວັນເກີດຄົບຮອບ 34 ປີເນາະ. ຄັນໄລ່ມາແລ້ວກະ ໂອ້ຍ ພີ່ນ້ອງເນາະ ເວົ້າເຖິງໝູ່ຄູ່ກະ ເພິ່ນກະຮອດກະເຖິງຢູ່ພີ່ນ້ອງເອີຍ ວັນເກີດກະເນາະ ແຕ່ວ່າກະມັນກະບໍ່ຄືເກົ່າເລີຍພີ່ນ້ອງເອີຍເນາະ. ແຕ່ແລກໆພຸ້ນກະ ເຮົາວັນເກີດວັນຫຍັງ ເຮົາກະມີເຄັກມີຫຍັງ ໄປເປົ່າໄປເຊີໄພກັນເນາະ ຍ້ອນວັນເວລານີ້ແຫຼະພີ່ນ້ອງເນາະ ມັນກະບໍ່ຄືເກົ່າພີ່ນ້ອງເອີຍເນາະ. ເອົາ ກະ Happy Birthday ເດີນະ ທາງບ່າວຈັນ Channel ເຮົາເນາະພີ່ນ້ອງເນາະ ຄົບຮອບ 34 ປີວ່າຊັ້ນ ຕາມທີ່ເພິ່ນແຈ້ງມາເນາະ ເຖົ້າໄປອີກ 1 ປີ. ເອົາ ແຫຼະເນາະ ດຽວພໍດີລະໃຫ້ທາງບ່າວຕະໂລລາວເນາະ ອວຍພອນໃຫ້ທາງບ່າວຈັນພີ່ນ້ອງເອີຍ ຄົບຮອບວັນເກີດເນາະ. ດຽວເບິ່ງນຳກັນເນາະພີ່ນ້ອງເນາະ. ມື້ຄືນນີ້ຟ້າຝົນຕົກ ໂອ້ຍ ຕົກແຮ່ຕົກວ່າພີ່ນ້ອງເອີຍ ປູນຢູ່ເຮືອນທາງນ້ອງອອນກໍຈົນວ່າເກືອບບໍ່ລອດ ແຂງໄປຫຼາຍກະສອບເຕີບ ແຕ່ວ່າກະພໍໄດ້ຢູ່. ເນາະ. ເປັນຈັ່ງໃດອັນນີ້ເນາະ? ໄປເບິ່ງລາວກ່ອນພີ່ນ້ອງເອີຍ. ໂອ້ ເນາະ ເພິ່ນຕັ້ງດູແລເຮືອນຊານລານແປ້ນນີ້ ສະອາດສະອ້ານດອກນີ້ເນາະ. ໃສພໍ່ເຈົ້າລູກ? ອົວຢູ່ໃສອົວ? ຫຶ? ບໍ່ ດີໆ ພີ່ນ້ອງເອີຍ. ລາວນີ້ເປັນຄົນທີ່ມັກດູແລບ້ານເຮືອນຊານ ແລ້ວກໍມັກທຳຄວາມສະອາດໄດ້ບໍ່ຕະໂລະນີ້ພີ່ນ້ອງເອີຍ. ຄັນຊິເວົ້າກໍແບບເປັນຄົນນິໄສຜູ້ຍິງ ຄັນຊິເວົ້າກໍເນາະ. ໂອ້ ໝາກກ້ວຍກໍສຸກເຕັມເຄືອແລ້ວບາດນີ້ເນາະ. ເປັນເວລາທ່ຽງພໍດີພີ່ນ້ອງເນາະ ພັກທ່ຽງກິນເຂົ້າກິນນ້ຳ ຊຳປາເນາະ ພັກວຽກພັກງານ. ອໍ ແມ່ນຫຍັງເດ້ບາດນີ້ເນາະ ວາງແຜນກິດຈະການຫຍັງບາດນີ້? ສະບາຍດີ. ໂດຍ ເອົາ ພົບພໍ້ກັນອີກມື້ນີ້ກັນເນາະ. ໂດຍ. ແມ່ນຫຍັງໄດ້ຕະຄົງຕະຂ່າຍ ຊິເຮັດຫຍັງອັນນີ້ນະ? ລ້ຽງເປັດ. ລ້ຽງເປັດ? ໂດຍ. ໂອ້ ອັນນີ້ໄດ້ແຖວນີ້ໄດ້? ໂດຍ. ໂອ້ຍ ເປັດໄດ້ດອກບໍ່? ໄດ້ແລ້ວ ເປັດອາຈານເກດໃຫ້ສອງໂຕ. ອໍ ເຂົາເຈົ້າເອົາເປັດມາໃຫ້ສອງໂຕ. ໂດຍ. ກໍເລີຍຊິເອົາມາແຜ່ລ້ຽງບໍ່ບາດນີ້ນະ? ໂດຍ. ໂດຍ ເປັນອັນໂຕແມ່ໂຕຜູ້ຊັ້ນບໍ່? ໂດຍ. ໂອ້ ກໍດີແລ້ວນີ້ ມັນຮົ່ມນີ້ເນາະ. ໂດຍ. ຢູ່ໃນຮົ່ມນີ້ພໍດີແລ້ວ. ອ້ອມໄປນີ້ເລີຍບໍ່ ຫຼືແບບໃດນີ້? ອ້ອມຂ້າງນີ້. ອ້ອມບ່ອນຮົ່ມ ໃຫ້ມັນຢູ່ຮົ່ມ. ດີແລ້ວນີ້ເນາະ. ໂດຍ. ໂອ້ ເໝາະພໍດີເລີຍຊະນີ້ເນາະ ລ້ຽງເປັດ. ແຕ່ວ່າເດີ່ນນີ້ກະເດີ່ນຂອງລາວເບິດເລີຍນີ້ພີ່ນ້ອງ ຫຍັບໄປຮອດໜ້າທາງພຸ້ນແຫຼະ. ກວ້າງຂວາງ ດູແລເອົາເນາະ ລ້ຽງເປັດລ້ຽງໄກ່. ໂອ້ ຜູ້ມອງໄປທາງນັ້ນກະເຮືອນເນາະ ງາມແຫຼະພີ່ນ້ອງ ສັງກະສີກະສີຟ້າອີກ. ເອົາ ທາງອ້ອມເນາະ ນີ້ ອັນເອົາມາແຕ່ໃສຊະນີ້ ຕະຫຼົກ ອັນ ຊື້ ຊື້ເອົານຳເຂົາເຈົ້າບໍ່? ໂດຍ. ມັນຄືເກົ່າແທ້ຊື້ກະ? ຊື້ແຕ່ດົນແລ້ວ ຂ້ອຍເຮັດຮົ້ວຜັກແຕ່ດົນ. ອໍ ເຈົ້າຮື້ເອົາໝ່ອງເກົ່າຊັ້ນບໍ່? ໂດຍ. ອໍ ຮື້ໝ່ອງເກົ່າແລ້ວຊິມາຂັງຢູ່ໝ່ອງນີ້. ໂດຍ. ຕອນຊື້ຫັ້ນມັນໃໝ່ເລີຍ. ແມ່ນຫັ້ນແຫຼະເນາະ. ໂດຍ. ບໍ່ ນຶກວ່າຊື້ເອົາແບບເກົ່າມາແບບນີ້ເລີຍຫັ້ນນະ. ບໍ່. ອັນນີ້ມັນໂພນຫຍັງອັນນີ້? ໂພນປວກບໍ່? ໂດຍ. ເອົາ ມື້ນີ້ຢູ່ພ້ອມໜ້າພ້ອມຕາຢູ່ບໍ່ມື້ນີ້? ທັງຄອບຄົວ ເມຍເຈົ້າກໍຢູ່ຢູ່ບໍ່? ຢູ່. ແລ້ວລຳເຂົ້າ? ແລ້ວ. ຮຽບຮ້ອຍແລ້ວ. ໂດຍ. ຕົກແຮງຢູ່ບໍ່ຝົນເມື່ອຄືນນີ້ທາງເຈົ້າ? ແຮງ. ເປັນຈັ່ງໃດ ອ່າງນ້ຳມັນນັ້ນເຕັມຢູ່ບໍ່? ຂ້ອຍຍັງບໍ່ທັນເຮັດອັນນັ້ນສັງກະສີຫັ້ນເດ້. ໂອ້ ຕ້ອງເຮັດຫາງລິນເດ້ເນາະ. ໂດຍ. ເປັນເຮັດຫາງລິນໃສ່ແລ້ວມັນຊິເຕັມໄວ. ວານນີ້ກໍໄປນຳອ້າຍ ແລ້ວກໍຊ່ອຍຈານເກດຍ້າຍເຄື່ອງ. ແມ່ນໆເນາະ ພໍດີແລ້ວ ດຽວ ບໍ່ໄດ້ເຮັດໂຕນີ້. ຖາມເພີ່ມເຕີມນຳ ອັນ ລາວຢູ່ ຍ້າຍມານອນຢູ່ຫັ້ນມື້ນີ້ເນາະ. ໂດຍ. ໄປມື້ວານນີ້ກໍໄປພູດຄຸຍທຳຄວາມຮູ້ຈັກກັບລາວ ແລ້ວກະນັ້ນກະ ບໍ່ຊັ້ນກໍໄປວຽກຕໍ່. ອໍ ໄປຍ້າຍເຄື່ອງຂອງມາຊ່ອຍລາວມື້ວານນີ້ເນາະ. ໂດຍ. ດີແລ້ວຊະເນາະ ເບິ່ງແຍງກັນ. ເອົາ ອັນນ້ຳເປັບຊີກັບອັນນີ້ແຫຼະ ຢູ່ໃນນີ້ແຫຼະ ຊື້ມາຝາກ. ຂອບໃຈ. ໂດຍ. ມັນຊິຖືກພໍດີແລ້ວ ສະເຈົ້າເຮັດວຽກນີ້ເນາະ ພໍໄດ້ອັນນີ້. ກິນຫຍັງ ໃຜຈີ່ຫຍັງອັນນີ້? ຈັກເຂົາຈີ່ຫຍັງ. ຈີ່ປາບໍ່? ຫາກກໍເມືອຊັກເຂົ້າເຮືອນ. ນີ້ບໍ່? ໂດຍ. ເຂົ້າຊັກວານນີ້ບໍ່ແລ້ວ ຍັງໜ້ອຍໜຶ່ງ. ເລີຍຊ່ຳແລ້ວຫາກມື້ນີ້ເລີຍເນາະ. ໂດຍ. ເອົາ ໂອເຄເນາະ. ປ້າໂດ ໃສ ຊິຮອດກວ້າງໄປຮອດໃສ ໝ່ອງໃດເຈໄດ້ນີ້. ເ ປັດນັ້ນໄປຊ່ອຍຂົນລາວ ແລ້ວລາວເອົາເປັດໃຫ້ລ້ຽງ ມາລ້ຽງສອງໂຕ. ໂດຍ. ໂອ້ ຄືດີແທ້ເນາະ ເນາະ ພໍ່ຊ່າງທີ່ວ່າໄປຫາລາວມື້ວານນີ້ບໍ່? ໂດຍ. ເອົ້າ ລາວກໍມີເປັດບໍ່? ມີ ມີກໍບໍ່ຫຼາຍນະ. ແຕ່ລາວກໍຢາກປັນໃຫ້ຂ້ອຍລ້ຽງ. ໂອ້ ດີເນາະ ເນາະ. ໂດຍ. ຮູ້ຈັກແບ່ງອັນນີ້ໃຫ້ ແລ້ວກໍມາລ້ຽງເພື່ອຂະຫຍັບຂະຫຍາຍ. ເອົ້າ ດີແລ້ວລະເນາະ. ໂດຍ. ເຮັດຄອກໄວ້ ມັນບໍ່ໄກໂພດບໍ່? ສຳລັບເຈົ້າມັນບໍ່ໄກຈາກເຮືອນໂພດບໍ່ ຫຼືວ່າພໍດີ? ພໍດີ. ພໍດີປ່ອຍໃຫ້ມັນຫຼິ້ນນຳຢູ່ນີ້. ຢ້ານວ່າຕົກກາງຄ່ຳກາງຄືນມາ ລົດຕົກເຮຍເສຍຫາຍ ບໍ່ມີບໍ່? ບໍ່. ບໍ່ເຄີຍເສຍຂອງຢູ່ໃນບ້ານ. ໄຄຢູ່ຊະເນາະ. ໂດຍ. ເອົາ ນັ້ນແຫຼະ ກະມື້ນີ້ທາງວັນເກີດນີ້ເດ້ນີ້ ເຈົ້າໃສ່ເສື້ອລາວນີ້ເດ້ມື້ນີ້ນະ. ບໍ່ໄດ້ມາຊ້ຳ ຢູ່ບ້ານພຸ້ນມື້ນີ້ກະ ເຫັນເພິ່ນແຈ້ງມາໃນກຸ່ມກີ້ນີ້ ຄົບຮອບວັນເກີດບ່າວຈັນມື້ນີ້. ໂດຍ. ວັນຫຍັງມື້ນີ້? ວັນອັງຄານເດ້ເນາະ. ໂດຍ. ວັນອັງຄານບໍ່ພີ່ນ້ອງ ວັນຫຍັງ ເບິ່ງຫາຈັບໂທລະສັບເບິ່ງກ່ອນ. ສະໝອງນີ້ຄືປູ້ແທ້ຊ່ວງນີ້ ເປັນຈັ່ງໃດນີ້? ບໍ່ແມ່ນເນາະ ວັນພຸດ. ເອົາວັນພຸດພີ່ນ້ອງເອີຍເນາະ ວັນທີ 10 ຄົບຮອບ 34 ປີວ່າຊັ້ນ. ເອົາ ມີຫຍັງຢາກກັນບອກລາວຢູ່ບໍ່? ກໍບໍ່ຮູ້ຈັກຊິບອກຫຍັງ. ມີແຕ່ອັນອວຍພອນໃຫ້ລາວຫັ້ນແຫຼະເນາະ. ໂດຍ. ຄົບຮອບວັນເກີດ ຕາມທີ່ຄົນເຮົາຮູ້ຈັກກັນ ກະມີແຕ່ອວຍພອນວັນເກີດໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍແຫຼະເນາະ. ໂດຍ. ເອົາໃນນາມຕາງໜ້າ ລາວກໍເປັນຄົນໜຶ່ງທີ່ອຸ້ມຊູເຈົ້າເນາະ. ໂດຍ. ເອົາ ຝາກຄວາມຄິດຮອດຄິດເຖິງຫາລາວແດ່ເນາະ. ໂດຍ. ຝາກຄວາມຍິນດີໃຫ້ກັບບ່າວຈັນແດ່ເດີ ໃຫ້ບ່າວຈັນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ບ່າວຈັນມີ ຂໍໃຫ້ອ້າຍບ່າວຈັນມີຄວາມສຸກຕະຫຼອດໄປເດີ ສາທຸ. ໂດຍ ເອົາ Happy Birthday ເນາະ. ໂດຍ. ຊິເວົ້າກະ ເສຍຢ່າງດຽວບໍ່ມີເຄ້ກພີ່ນ້ອງເອີຍ. ຄັນມີເຄ້ກນີ້ ຫ້ວຍ ກ້ອນນິດໜຶ່ງກໍໃຫ້ລາວເປົ່ານີ້ກໍໄດ້ເດ້ນີ້. ເອົາ ໂອເຄເນາະ. ໂດຍ. ໄປເຮັດວຽກເລີຍກໍໄດ້ ບາດນີ້ພີ່ນ້ອງເບິ່ງນຳກັນ. ກິນແລ້ວບໍ່ເຂົ້າ? ບໍ່ມີອາຫານກິນ. ຍັງບໍ່ທັນກິນ. ຍັງບໍ່ທັນກິນຢູ່ເນາະ. ໂດຍ. ເຮັດຄອກໝ່ອງລ້ຽງເປັດໄວ້ຢູ່. ໂຕນີ້ກໍມັນຊິງ່າຍຢູ່ດອກ ຕາມນາຍບໍ່ຊີ້ກະ ມັນໜາຢູ່ດອກ. ເອົາໄວ້ຢູ່ໃສສະເປັດຄືບໍ່ເຫັນ? ຢູ່ເຮືອນ. ເທິງເຮືອນພຸ້ນບໍ່? ຢູ່ລຸ່ມນັ້ນຕຽງ. ນັ້ນ ໄລ່ໃຫ້ມັນອອກ ມັນບໍ່ອອກ. ບໍ່ໄດ້ຜູກ ບໍ່ໄດ້ຫຍັງບໍ່? ບໍ່. ແຕ່ວ່າດີຢູ່ໃນຫັ້ນເນາະ. ໂດຍ. ເອົາ ມັນບໍ່ໄປໃສ. ສະແດງວ່າມັນຮູ້ເນາະ. ໂດຍ. ມັນຮູ້ ມັນຈັກຄວາມ ພີ່ນ້ອງເອີຍ ຄັນຊິເວົ້າກະ. ໂອ້ ຄັນຊື້ນີ້ກໍແພງຢູ່ໄດ໋ ເປັດນີ້ກະ ໂຕໜຶ່ງກໍເກືອບ 300,000 ພຸ້ນບໍ່ຈັກເນາະ. ໂດຍ. ໂຕລະ 300,000 ປາຍພຸ້ນແຫຼະ. ຄູ່ໜຶ່ງກໍ 500,000. ໂອ້ ເກືອບ ຄັນຊື້ເປັນໂຕ ແບບວ່າ 500,000 ກໍນ້ອຍໆເລີຍ. ໃຫຍ່ຫັ້ນ 300,000 ປາຍ ເຂົາຊື້ກິນ ແບບຫຼຸດໃຫ້ນະເນາະ. ໂດຍ. ຄັນເຮົາຊື້ເປັນຄູ່ ເຂົາເຈົ້າກໍຫຼຸດໃຫ້. ແຕ່ລາວກໍ ລາວຂໍຄືກັນເປັດ. ແຕ່ທຳອິດ ລາວກໍຂໍແລ້ວມາລ້ຽງຄືກັນ. ໂດຍ ແບບວ່າຄືລາວມາເຮັດເຮືອນນີ້ເດ້ ຖືກຜູ້ມີເປັດ ລາວກໍຂໍເລີຍ. ລາວກໍລ້ຽງ ແຕ່ວ່າມັນເປັນເລີຍ. ລ້ຽງເປັນແລ້ວກໍແຜ່ພື້ນເລີຍເນາະ. ໂດຍ. ເອົາ ຫາລະຮົ້ວເນາະ ບາດນີ້ ຫາລະຮົ້ວມາມັດໃສ່. ອັນນີ້ກົກເປື່ອຍເດ້ນີ້ພີ່ນ້ອງເອີຍ. ນີ້ແຫຼະນີ້ກົກເປື່ອຍ ເອົາຂຶ້ນໄປຕົກແຕ່ງງ່າມັນຈັກໜ້ອຍເນາະ. ໂດຍ. ຕົກແຕ່ງງ່າໃຫ້ມັນຕຳອັນນີ້ອອກ ແລ້ວກໍຈັ່ງເອົາເປັດຖາງຫຍ້າແທງນີ້ເນາະ. ໂດຍ. ບົວລະບັດທຳຄວາມສະອາດ ແຕ່ລະນີ້ກະ ເປັດລ້ຽງໄກ່ນີ້ເໝາະຢູ່ດອກເຈົ້ານີ້ ເພາະວ່າມັນຢູ່ລຸ່ມພີ້ ແບບວ່າລ້ຽງກໍລົດບໍ່ຕ່ຳ ມັນໄກເນາະ. ແມ່ນ ເພາະມັນຂຶ້ນໄປພຸ້ນ ມັນກໍຂຶ້ນບໍ່ໄດ້ດອກ ມັນມີປ່າຢູ່. ລ້ຽງເປັດລ້ຽງໄກ່ໃຫ້ມັນກິນຢູ່ນີ້ ແຖວນີ້ເລີນນີ້ ກວ້າງຂວາງນີ້. ຄັນຢູ່ເຮືອນໂຕນັ້ນ ສະດວກສະບາຍ ຫັ້ນ ໄປຂໍໄກ່ໝູລ້ຽງຮອດເຮືອນແລ້ວ ບໍ່ຮອດສອງມື້ໝົດ ລົດຢຽບ ຮຽບຮ້ອຍເລີຍບໍ່? ໂດຍ. ມັນຕິດທາງເນາະ ແບບນັ້ນຕະຫຼອດ ໝູຢາກໄຫ້ກໍຍາກແຫຼະ. ມັນຕິດທາງຢາງເດ້. ໝູໄຫ້ກໍເທື່ອໜຶ່ງສອງເທື່ອ ຫຼາຍເທື່ອກໍລ້ຽງບໍ່ເກີດ ກໍລາວວ່າກິນແຫຼະ ບໍ່ແມ່ນເລີຍຂໍລ້ຽງ. ນີ້ແຫຼະ ນີ້ລ້ຽງໃນທຳມະຊາດແລ້ວນີ້ ແບບນີ້ນີ້ສະດວກສະບາຍແລ້ວແບບນີ້ ມີແຕ່ເຮົາຮັກສາທຳຄວາມສະອາດເອົາແຖວນີ້ເນາະ. ໂດຍ. ໄປຊັ້ນ ໃຫ້ໄດ້ລູກສາວມາແລ້ວຫັ້ນ. ເອົາແມ່ນີ້ ຂະໜົມນີ້ໃຫ້ລາວນີ້ ກັບອັນນີ້ ກິນຢູ່ບໍ່? ເອົາໄປ ອັນນີ້ກໍໄດ້ ເປັບຊີນະ ໃຫ້ລູກແດ່. ເກີບກໍຄືບໍ່ໃສ່ແທ້ນະລູກ. ບໍ່ເດີ ຈູລະ. ເປົ່າຈູ ແຕ່ຈູກໍໄມ່ນານເລີຍ ໃນຍາວກວ່າເຕະເລີຍ. ເອົາ ເອົາ ໃຫ້ລູກກິນ ພໍ່ບໍ່ກິນກໍຢ່າຊະເນາະ. ປະລະຈູລະ ເພື່ອຊິລ້ຽງ ເພື່ອຊິໃຫຍ່ພີ່ນ້ອງເອີຍ. ໄປ ໄປ ໄປ. ບໍ່ແມ່ນເວົ້າເນາະ ລູກນີ້ກະ ຊິລ້ຽງເພື່ອຊິໃຫຍ່ ເພື່ອຊິໃຊ້ເປັນຜູ້ເປັນຄົນກະ ໂອ້ຍ ບໍ່ແມ່ນງ່າຍ. ຮຽບຮ້ອຍບໍ່? ອອກມາທາງພີ້. ເອົາ ຫ້ອງຄົວຮຽບຮ້ອຍແລ້ວຫວາ? ໂດຍ. ບໍ່ມີຕະປູແລ້ວ. ບໍ່ມີຕະປູຕອກ. ໂດຍ. ຕະປູໃຫຍ່ຕອກບໍ່ໄດ້. ເອົາ ໄປເນາະ ໝ່ອງລ້ຽງເປັດລ້ຽງໄກ່ ຖືວ່າອາຊີບທີ່ແຕ່ລະຄອບຄົວນີ້ ບາງຄົນນີ້ກໍລວຍແລ້ວກໍສ້າງອາຊີບໄດ້ເດ້ນີ້ພີ່ນ້ອງ ລ້ຽງເປັດລ້ຽງໄກ່ນີ້. ອັນນັ້ນກໍເຮົາຍຶດໝັ້ນເນາະ ອາຊີບໃດອາຊີບໜຶ່ງ ໃຄກວ່າບໍ່ມີຢູ່. ອ່ະ ເບິ່ງນຳກັນເນາະ. ເອົາ ເຈົ້າເຮັດອ້ອມອັນນີ້ແລ້ວກະ ສັງກະສີເກົ່າກໍໄດ້ ເຮັດຫຼັງຄາພໍໃຫ້ມັນນອນ. ໂດຍ. ນີ້ຕອກໃສ່ກັບໄມ້ນີ້. ໂດຍ. ດຶງມານີ້ ມັນນອນດິນຢູ່ນີ້ເລີຍ ແລ້ວກໍໄປຊື້ຢາງຕີນລົດກໍໄດ້ ເອົານ້ຳໃສ່. ໂດຍ. ເອົາຮຳມາໃສ່ນະ ກິນ. ໂດຍ. ສະບາຍໄປຊັ້ນນະ. ໂອ້ຍເນາະ ບັນຍາກາດດີແລ້ວຢູ່ນີ້ ຮົ່ມຄັກແລ້ວ. ເອົາ ດີໆໆເນາະ ຊົມເຊີຍ ຊົມເຊີຍພີ່ນ້ອງເອີຍ. ອັນນີ້ກໍກົກກ້ວຍເນາະ ປາດໂທ້ ດີໆ ຄືວ່າຢູ່ເທິງຫັ້ນກໍມັນຈົນສຸກແລ້ວເນາະ. ໂດຍ. ຍັງບໍ່ຕັດໄປຢູ່. ກ້ວຍມື້ນີ້ບໍ່ໄດ້ເປັນລາຄາ. ແຕ່ວ່າຍອມຮັບເນາະ ແມ່ນຢູ່ກ້ວຍເນາະ. ໂດຍ. ບໍ່ເປັນລາຄາເລີຍ. ບໍ່ມີລາຄາ ລາວກໍຂີ້ຄ້ານຕັດ ຕັດກໍບໍ່ພໍນ້ຳມັນລົດ. ກໍເລີຍປ່ອຍໃຫ້ສຸກຄາເຄືອຖິ້ມເລີຍ. ໂດຍ. ໂອ້. ຊິກິນກໍມັນຫຼາຍເດ້. ກິນມັນກໍຫຼາຍເກີນໂພດເນາະ. ໂດຍ. ຈັກຊິກິນຈັ່ງໃດ. ຊິຕັດມາຂາຍກໍ ຄືຂ້ອຍຂາຍມື້ນັ້ນ ບ່າວຈັນກໍເຫັນນະ. 12 ເຄືອໄດ້ແຕ່ 20 ພັນ. 12 ເຄືອ ໂດຍ ໄດ້ 20 ພັນກີບ. ໂດຍ. ໂອ້ ມັນຕົກເຄືອເທົ່າໃດນີ້ ເຄືອລະ 3-4 ພັນໜຶ່ງອັນນີ້ເນາະ. ໂດຍ. ກໍເລີຍວ່າບໍ່ຕັດ ໂອ້ ຖືກແຮງຢູ່ດອກນີ້ ພໍຈັ່ງວ່າອັນຕົວນັ້ນເນາະ ສຸກລາວບໍ່ຕັດເນາະ. ໂດຍ. ກ້ວຍບໍ່ເປັນລາຄາ ປ່ອຍຖິ້ມນະ ໃຫ້ນົກໃຫ້ກາກິນເດ້ເນາະ. ໂດຍ. ຄັນກ້ວຍຂຶ້ນຮອດໂລ 2000 ເຂົາຕັດແລ້ວ. ນີ້ກໍມີແຕ່ 1200 1200 ກໍກ້ວຍງາມ ກ້ວຍບໍ່ງາມກໍ 300 ເຂົາຊື້. ເອົາ ອັນນີ້ຄ່ອຍເຮັດໄປ ອັນນີ້ເນາະ ບ່າວຕະໂລເນາະ. ໂດຍ. ເພາະວ່າລາວມີເປັດມາແລ້ວສອງໂຕ ມື້ວານນີ້ໄປຢ້ຽມຢາມທາງອັນພໍ່ຊ່າງລາວຫັ້ນແຫຼະ ໄປກັບບ່າວຕະໂລ ແລ້ວມື້ນີ້ຊ່ອຍວຽກລາວ ລາວເລີຍໃຫ້ເປັດມາລ້ຽງ. ເອົາເບິ່ງ ຈັ່ງເທື່ອມັນແພ້ມັນພື້ນ ຈັ່ງເທື່ອມັນຄ້ຳຄູນເນາະ. ໂດຍ. ສັງກະສີຕອກຈັກສອງສາມສີ່ແຜ່ນນີ້ກໍໄດ້ແລ້ວນີ້ກະ. ນ້ຳສ້າງເຮົານີ້ຍັງບໍ່ທັນໄດ້ຂຸດບໍ່? ຂຸດແຫຼະ ຂ້ອຍຊິຂຸດຢູ່ນີ້ແຫຼະ. ເອົ້າ ເອົ້າ ປ່ຽນໃຈອີກແລ້ວ. ແບບວ່າໃຜຢາກໃສ່ກໍໃສ່ ຂຸດຜູ້ດຽວກໍໄດ້ ບໍ່ແມ່ນດອກວ່າຂຸດຜູ້ດຽວວ່າຊິຫ້າມບໍ່ໃຫ້ໝູ່ໃສ່. ແຕ່ວ່າໝູ່ ຖ້າໝູ່ ໝູ່ຄາວຽກຕະຫຼອດເດ້. ມັນບໍ່ແລ້ວຈັກເທື່ອເນາະ. ໂດຍ ຂ້ອຍກໍບໍ່ມີເລີຍ. ກໍເລີຍວ່າຂຸດຕໍ່ຢູ່ນີ້ແຫຼະ. ຂຸດ ເອົາງ່າຍໆຊະ ຂຸດຢູ່ນີ້ ຄັນວ່າໃຜຢາກໃຊ້ກໍມາເອົາຢູ່ນີ້ເນາະ. ໂດຍ. ແຕ່ວ່າເຈົ້າກໍຊິຂຸດຜູ້ດຽວ ຂຸດໄປກ່ອນ. ໂດຍ. ແມ່ນແຫຼະ ວຽກງານເນາະ ມັນແຕ່ລະຄົນມັນກໍບໍ່ຄືກັນ. ໝູ່ໃຫ້ຖ້າ ວຽກໝູ່ພັດຫຼາຍກວ່າເຮົາອີກ. ເຮົາພັດນຳ ຢາກນຳໃຊ້ມັນກໍດົນແຫຼະ. ແມ່ນນັ້ນແຫຼະ ເຮົາກໍຖ້າເນາະ. ໂດຍ. ຈັກຊິຈັ່ງໃດ. ເອົາ ໂອເຄ ບາດນີ້ເນາະ ອ້ອມໄປນີ້ບໍ່? ໂດຍ. ເຫຼືອແຕ່ຫຼັກເນາະ. ຄົບເບິດແລ້ວບໍ່ຫຼັກ? ຄົບແລ້ວ. ໂອ້ ເນາະ ຄືຢູ່ໃດແບບນີ້ພີ່ນ້ອງ ຄືແບບນີ້ເນາະ. ເປັດມາລ້ຽງນີ້ ມັກຢູ່ເດ້ນີ້ ບໍ່ເຊີງມັກແບບນີ້ຢູ່ພີ່ນ້ອງ ທຳມະຊາດຢູ່ ລ້ຽງເປັດລ້ຽງໄກ່ ແບບທຳມະຊາດຫັ້ນນະ ແບບວິຖີຊີວິດ ຄັນຊິເວົ້າກະ ຄັນບໍ່ມີສັດລ້ຽງຫັ້ນ ມັນກໍບໍ່ແປດ ມັນກໍຮົກ. ມັນບໍ່ ຄັນມີສັດເອົາໄວ້ແບບນີ້ຫັ້ນ ມັນແປດແຫຼະ ໄປຕະຫຼອດເດ້. ມັນແບບມັນສະມັນຫຍັງເນາະ. ໂດຍ. ເຮົາກໍມາຈອບເລີຍ. ໂອ້ ຫັ້ນບໍ່ ສອງໂຕຫັ້ນບໍ່? ໂດຍ. ໂອ້ ພຸ້ນພີ່ນ້ອງເອີຍ ໃຊ່ລະ ໂອ້ ຕາຍ ໂທດເດີ ອັນນີ້ ສອງໂຕຫັ້ນເນາະ. ໂດຍ. ໂອ້ ໄມ້ອາຈໍຊິບໍ່ອັນນັ້ນຊະບໍ່? ບໍ່. ໂອ້ ດີໆໆເນາະ. ນັ້ນແຫຼະ ມັນຍ່າງມາແຫຼະ ລະວັງແຕ່ມັນໄປທາງອື່ນຫັ້ນແຫຼະເຈົ້າ. ຄອກບໍ່ທັນແລ້ວເດ ຊິໄປທາງອື່ນກໍແຮງແຫຼະ. ໂຕແມ່ກັບໂຕຜູ້ເນາະ. ໂດຍ. ລ້ຽງເປັດນີ້ກໍເພື່ອວ່າເຮົາພັດຄົນບໍ່ມີ ຍາມເວລາໝູ່ກິນງະກິນຫຍັງ ເຮົາກໍເອົາຂອງເອງ ພໍໄດ້ຊ່ອຍກັນເນາະ. ໂດຍ. ຊ່ອຍງານ ໃຫ້ມັນລ້ຽງມັນເກີດແລ້ວ ບໍ່ມີເງິນກໍກິນໄດ້ແລ້ວຂອງເອງ. ແມ່ນຫັ້ນແຫຼະ. ໂອ້ ອັນນີ້ມັນໄປພຸ້ນແລ້ວ ມັນຊິບໍ່ອອກໄປພຸ້ນບໍ່ ພໍ່ຕາໂລ ເບິ່ງເດີ. ບໍ່ ຢ້ານໝາໄລ່ມັນ. ມັນຍ່າງເຂົ້າປ່າ ພຸ້ນ ໝາໄລ່ມັນ. ເນາະ ເອົາ ດີແລ້ວ ດີແລ້ວພີ່ນ້ອງເອີຍ. ໂອ້ ໜ້າຕິດຕາມຢູ່ແບບນີ້ເນາະ. ໂດຍ. ຄືແບບນີ້ພີ່ນ້ອງເອີຍ. ເອົາຊະເນາະ ມີແຕ່ວ່າທາງເບິ່ງ ຖ້າວ່າຟ້າຝົນບໍ່ຕົກ ຊ່ວງແລງໆ ເຢັນໆ ດຽວຊິມາຢ້ຽມມາຢາມເດີ. ໂດຍ. ມາເບິ່ງຄອກເປັດອັນນີ້ລາວອີກກ່ອນພີ່ນ້ອງເອີຍ ຄອກເປັດຄອກໄກ່ລາວກ່ອນ. ໂອ້ຍ ມັນເໝາະແລ້ວນີ້ ນີ້ເຈົ້າເຮັດນ້ຳສ້າງຢູ່ນີ້ ເຈົ້າກະຕັກໃຫ້ເປັດໄກ່ມັນກະຫາກິນຢູ່ແຖວນີ້ເນາະ. ໂດຍ. ຄັກແລ້ວພີ່ນ້ອງເອີຍ. ຄືແລ້ວ ຄືແລ້ວ. ເອົາ ຟັງເບິ່ງເທື່ອຊ່ວງມື້ແລງ ຖ້າວ່າຟ້າຝົນບໍ່ຕົກ ນັ້ນຊິມາຢ້ຽມຢາມຖາມຂ່າວໃໝ່ ແລ້ວບອກຕະໂລເດີ. ໂດຍ. ດຽວໄປແຊງໄປວຽກຕໍ່ອີກກ່ອນເນາະ. ໂດຍ ສະບາຍດີ. ໂດຍ ທາງພໍ່ລຸງຢູ່ພຸ້ນກະເບິ່ງກ່ອນພີ່ນ້ອງ ຄຳວ່ານັ້ນກະມີວັນເວລາ ດຽວຊິໄປຢ້ຽມຢາມລາວອີກເທື່ອໜຶ່ງ. ໂດຍ. ເນາະ ເພາະວ່າເຫັນລູກລາວກະເວົ້າຫັ້ນແຫຼະເນາະ ລູກລາວກະໄປເປັນຊ້ຳ ຍົກຍ້າຍມາກະຍັງບໍ່ມີໝ່ອງເປັນຫຼັກເປັນແຫຼ່ງ ຢູ່ອາໄສໝ່ອງນຳເຂົາເຈົ້າພີ່ນ້ອງ. ການກິນການຢູ່ກະຄືເວົ້າຫັ້ນແຫຼະເນາະ ຖ້າເຮົາຢຸດເຮົາກະບໍ່ໄດ້ກິນ. ອາຍຸກະຫຼາຍແລ້ວ ຄືເວົ້າຫັ້ນແຫຼະພີ່ນ້ອງ. ເອົາເບິ່ງກ່ອນເນາະ ຖ້າມີວັນເວລາຈັ່ງໄປຢ້ຽມໄປຢາມລາວ. ໂດຍ. ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂອ້ ເອົາ ດີໆເນາະ. ໄດ້ເປັດສອງໂຕເນາະ ກະນີ້ພີ່ນ້ອງເອີຍເນາະ ບາງຄົນນີ້ ຫ້ວຍ ມີແຕ່ວ່າຢາກເອົາໄວ້ຈິ້ມເລີຍເດ້ນີ້ເນາະ. ອັນນີ້ແຄ່ແນ່ຢາກຕໍ່ຍອດເອົາ. ເອົາ ເຫັນດີນຳເນາະ ທາງບ່າວຕະໂລະພີ່ນ້ອງເອີຍ. ໃນເຮືອນຊານລານແປດແລ້ວກະ ປາດໂທ້ ດີນີ້ພີ່ນ້ອງເອີຍເນາະ. ໄປເນາະ ຄລິບນີ້ກະລ່ຳລາອີກຄືເກົ່າຄືເດີມເດີເນາະ. ແວະມາຢ້ຽມຢາມຖາມຂ່າວ ອັບເດດໃຫ້ປ້າລຸງ FC ເຮົາໄດ້ຮັບໄດ້ຊົມ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ທາງຊິລ້ຽງເປັດລ້ຽງໄກ່ລາວກະ ມັນຢູ່ນອກເນາະ ຄ້າຍໆຄືເຮືອນສວນບ້ານສວນຫັ້ນແຫຼະເນາະ ມັນງາມພີ່ນ້ອງເນາະ ເໝາະພໍດີເຮືອນລາວນີ້ກະ. ໄປເນາະ ລາກ່ອນເດີ ບາຍບາຍເດີ ເບິດສູ່ຄູ່ສູ່ຄົນເນາະ ສະບາຍດີ ສະບາຍດີພີ່ນ້ອງເນາະ.